ກະສະຫວັດດີ FC ຮັກແພງກັນເດີທຸກຜູ້ທຸກຄົນເນາະ. ຍັງຈຳນ້ອງອ້ອມຄົນນີ້ໄດ້ບໍ່ເນາະທຸກຄົນເນາະ? ກະນ້ອງອ້ອມກະຈະມາລົງຄລິບໃຫ້ທຸກຄົນເບິ່ງອີກແລ້ວ. ທຸກຄົນຍັງຈຳນ້ອງອ້ອມໄດ້ບໍ່? ລືມນ້ອງອ້ອມແລ້ວບໍ່ທຸກຄົນເອີຍນະ? ນ້ອງອ້ອມກະຫ່າງຫາຍຈາກການລົງຄລິບ ແລ້ວກະບໍ່ໄດ້ລົງໃຫ້ທຸກຄົນເບິ່ງດົນ, ທຸກຄົນອາດຈະບໍ່ຈື່. ຖ້າໃຜຜ່ານມາເຫັນຄລິບນີ້ກໍຢ່າລືມກົດເຂົ້າມາໃຫ້ກຳລັງໃຈອີ່ຫຼ້າອ້ອມແດ່. ອີ່ຫຼ້າອ້ອມກໍຈະບໍ່ຄິດຕົວະ FC ອີກແລ້ວເນາະທຸກຄົນເນາະ. ອີ່ຫຼ້າອ້ອມກໍຕ້ອງກາບຂໍໂທດຂໍອະໄພ FC ຫຼາຍໆຄົນຫັ້ນແຫຼະເນາະ ທີ່ອີ່ຫຼ້າອ້ອມເຄີຍໂກຫົກທຸກຄົນເນາະ. ໂອ້ຍ ທຸກຄົນເອີຍນະ ແບບວ່າມັນບໍ່ມີກຳລັງໃຈແບບຈະລົງໃຫ້ທຸກຄົນເບິ່ງເລີຍເນາະທຸກຄົນເນາະ. ຄລິບກໍແບບວ່າມັນບໍ່ຄ່ອຍມີຄົນເບິ່ງເນາະທຸກຄົນ ມັນບໍ່ຄ່ອຍມີຄົນເບິ່ງ. ນ້ອງອ້ອມກໍບໍ່ມີກຳລັງໃຈຈະຖ່າຍໃຫ້ທຸກຄົນເບິ່ງ ແລ້ວກໍຄິດຄອນເທັນບໍ່ອອກເນາະທຸກຄົນ ວ່າຈະຖ່າຍຫຍັງໃຫ້ທຸກຄົນເບິ່ງ. ນ້ອງອ້ອມກໍ ແລ້ວກໍນ້ອງອ້ອມກໍໄດ້ກັບມາຖ່າຍທຸກຄົນເບິ່ງອີກເນາະທຸກຄົນເນາະ. ຄັນວ່ານ້ອງອ້ອມຕົວະ FC ອີກ ບໍ່ໄດ້ລົງອີກ ນ້ອງອ້ອມກໍຄືຊິບໍ່ໄດ້ລົງຍາວເລີຍ ກໍເລີຍກັບມາລົງເລີຍເນາະທຸກຄົນເນາະ. ກໍກັບມາລົງໃຫ້ທຸກຄົນເບິ່ງຊະເນາະທຸກຄົນ. ຢ້ານ FC ຫາຍເນາະທຸກຄົນເນາະ ຢ້ານທຸກຄົນເລີກຕິດຕາມເນາະທຸກຄົນເນາະ. ກໍຢ່າເພິ່ງເລີກຕິດຕາມອີ່ຫຼ້າອ້ອມ ກັບມາເບິ່ງອີ່ຫຼ້າອ້ອມກ່ອນ. ຖ້າເຫັນຄລິບນີ້ເດ້ງຂຶ້ນໄປໜ້າຊ່ອງໃຜ ກໍຢ່າລືມກົດເຂົ້າມາເບິ່ງເປັນກຳລັງໃຈໃຫ້ອີ່ຫຼ້າອ້ອມແດ່ເດີທຸກຄົນເນາະ. ອີ່ຫຼ້າອ້ອມກໍຈະພະຍາຍາມຫັ້ນແຫຼະທຸກຄົນ ຈະບໍ່ໂກຫົກ FC ອີກແລ້ວ ຈະຖ່າຍ FC ເບິ່ງທຸກເທື່ອເລີຍ. ບັດນີ້ທຸກຄົນກະ ນ້ອງກໍຄິດຄອນເທັນບໍ່ອອກເນາະ ວ່າຈະຖ່າຍຫຍັງ ຈະເຮັດຫຍັງໃຫ້ທຸກຄົນເບິ່ງເນາະ. ແຕ່ລະມື້ນ້ອງອ້ອມກະຄືແບບນີ້ແຫຼະທຸກຄົນເອີຍ ບາງມື້ກໍບໍ່ໄດ້ໄປໃສ ມື້ນີ້ກໍບໍ່ໄດ້ໄປເຮັດວຽກສອງສາມມື້ແລ້ວເນາະທຸກຄົນເນາະ ສາມມື້ແລ້ວທຸກຄົນເອີຍເນາະ. ເພາະວ່າແຕ່ລະມື້ນ້ອງອ້ອມຈະໄປເຮັດວຽກ ໄປກໍ່ປູນນຳແມ່ເນາະທຸກຄົນ ເພາະວ່າມັນຍັງມີວຽກເຂົ້າມາຕະຫຼອດຫັ້ນແຫຼະທຸກຄົນເອີຍເນາະ. ແຕ່ວ່າມັນກໍບໍ່ທັນແລ້ວ ນີ້ກະເຮືອນນີ້ກະເສັດສົມບູນແລ້ວເນາະທຸກຄົນເນາະ. ດຽວນ້ອງອ້ອມຈະຣີວິວໃຫ້ເບິ່ງອີກຄລິບໜຶ່ງທຸກຄົນເອີຍເນາະ. ຄລິບນີ້ນ້ອງອ້ອມກໍຈະຝາກ FC ທຸກຄົນແດ່ເດີ ຢ່າລືມ ຢ່າເພິ່ງລືມອີ່ຫຼ້າອ້ອມທຸກຄົນເອີຍ. ກະໃຜຢາກເຫັນຄອນເທັນແນວໃດກະຊ່ວຍຄິດຊ່ວຍນ້ອງອ້ອມແດ່ເນາະ ວ່ານ້ອງອ້ອມຈະເຮັດຄລິບແນວໃດເນາະທຸກຄົນເນາະ ຫຼືເປັນເຮັດຄລິບຣີວິວ ຫຼືວ່າເປັນເຮັດຄລິບທຳອາຫານດີບໍ່ ຫຼືວ່າເຮັດຄລິບຫຼາຍໆແນວນະທຸກຄົນ ຊ່ວຍຄິດໃຫ້ນ້ອງອ້ອມແດ່ເນາະທຸກຄົນເນາະ. ນ້ອງອ້ອມກໍຈະລົງໃຫ້ທຸກຄົນເບິ່ງອີກເທື່ອໜຶ່ງເນາະ ສາທຸກຄົນເອີຍເນາະ. ນ້ອງອ້ອມກໍຄິດເນາະທຸກຄົນເນາະ ຄິດວ່າຖ້າເຮົາເຮັດວຽກທາງນີ້ມັນບໍ່ໜັກ ບາດນີ້ມັນບໍ່ໜັກ ແຕ່ສ່ວນມາກນ້ອງອ້ອມມັນຈະບໍ່ຄ່ອຍໄດ້ຫຼາຍນະທຸກຄົນເນາະ. ມັນໄດ້ຢູ່ພໍບັນເທົາຢູ່ ແຕ່ເຮົາບໍ່ໄດ້ເຮັດວຽກໜັກ ແຕ່ວ່າມັນກະໄດ້ບໍ່ຄ່ອຍຫຼາຍນະ ເງິນທາງນີ້ເນາະທຸກຄົນເນາະ. ກະຖືວ່າໄດ້ຢູ່ທຸກຄົນເອີຍ ກະຖ້ານ້ອງອ້ອມຂະຫຍັນລົງມັນກະຈະໄດ້ຫຼາຍ ຖ້ານ້ອງອ້ອມບໍ່ຄ່ອຍໄດ້ລົງມັນກະຈະບໍ່ໄດ້ຫຼາຍເນາະທຸກຄົນເນາະ. ເດືອນສອງເດືອນກໍຍັງບໍ່ທັນໄດ້ຊ້ຳເນາະທຸກຄົນເນາະ. ກະຝາກທຸກຄົນກົດໄລກົດແຊໃຫ້ຫຼ້າອ້ອມແດ່ທຸກຄົນເອີຍ ເພາະວ່ານ້ອງອ້ອມກະເຮັດວຽກກະທຸກຄືນມື້ນີ້ທຸກຄົນເອີຍ ກະມີແຕ່ຜູ້ເຈັບຜູ້ປ່ວຍຫັ້ນແຫຼະທຸກຄົນເອີຍ. ມື້ວານມື້ກ່ອນນະກະນ້ອງອ້ຳເນາະ ໄດ້ໄປໂຮງໝໍຈ້າທຸກຄົນເອີຍເນາະ ເພາະວ່າເຈັບທ້ອງ ເຈັບທ້ອງກໍເລີຍໄດ້ໄປໂຮງໝໍ. ນ້ອງອ້ອມກໍເຮັດວຽກ ແບບວ່າເຮັດວຽກໜັກ ແລ້ວນ້ອງອ້ອມກໍຈະແບບວ່າມີແຕ່ແນວເປັນໆຫັ້ນນະທຸກຄົນ ກໍເລີຍວ່າເຮັດວຽກທາງນີ້ມັນບໍ່ໄດ້ໜັກ ບໍ່ໄດ້ໜັກ ແລ້ວກໍບໍ່ໄດ້ເຮັດຫຍັງໜັກຫັ້ນນະທຸກຄົນ ກໍມີແຕ່ຕັດຄລິບລົງຄລິບ. ນ້ອງອ້ອມບາດບໍ່ຄ່ອຍມີກຳລັງໃຈ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເລີຍທຸກຄົນ. ກໍຢ່າລືມເຂົ້າມາເບິ່ງເປັນກຳລັງໃຈໃຫ້ອີ່ຫຼ້າອ້ອມແດ່ເດີທຸກຄົນເອີຍ. ອີ່ຫຼ້າອ້ອມກໍຈະຖ່າຍໃຫ້ທຸກຄົນເບິ່ງຕະຫຼອດ ແລ້ວກະລົງໃຫ້ທຸກຄົນເບິ່ງຕະຫຼອດເນາະ. ອີ່ຫຼ້າອ້ອມຈະບໍ່ໂກຫົກ FC ອີກແລ້ວຈ້າທຸກຄົນເອີຍເນາະ. ໂອ້ຍ ເຈັບຄໍທຸກຄົນເອີຍ. ດຽວມື້ອື່ນນ້ອງອ້ອມຈະຖ່າຍຄລິບຣີວິວເຮືອນໃຫ້ເບິ່ງເນາະ ວ່າເສັດໄປຮອດໃສແລ້ວຈ້າທຸກຄົນເອີຍ. ກະລຽບຮ້ອຍເບິດແລ້ວເນາະທຸກຄົນເນາະ ກະຍັງແຕ່ເຮັດພິທີຂຶ້ນເນາະທຸກຄົນເນາະ ແບບວ່າເຮັດພິທີຕາມຖືກຕ້ອງມັນຫັ້ນແຫຼະທຸກຄົນ ຖືກຕ້ອງປະເພນີຂອງມັນຫັ້ນແຫຼະ ແຕ່ວ່າບໍ່ທັນໄດ້ເຮັດເລີຍເນາະທຸກຄົນເນາະ. ກະຂຶ້ນມາຢູ່ຕັ້ງແຕ່ຫັ້ນແຫຼະທຸກຄົນເອີຍເນາະ ຂຶ້ນມາຢູ່ຕັ້ງແຕ່ຫັ້ນ ກະແລ້ວເບິດແລ້ວຕອນນີ້ທຸກຄົນເອີຍເນາະ ເພາະວ່າຂຶ້ນຢູ່ໄດ້ດົນ ແລ້ວກະເຮັດໄດ້ດົນເຕີບເລີຍທຸກຄົນເອີຍເນາະ. ກະແລ້ວເບິດແລ້ວ ແລ້ວກະເກາະອອກໄປ ໝ່ອງທີ່ນ້ອງອ້ອມຖ່າຍໃຫ້ຕອນນັ້ນ ເກາະອອກໄປກະແລ້ວເບິດແລ້ວເນາະທຸກຄົນເນາະ. ແລ້ວກະເຮັດອີກຫ້ອງໜຶ່ງຢູ່ທາງນອກພຸ້ນທຸກຄົນເອີຍ. ດຽວມື້ອື່ນນ້ອງອ້ອມຈະມາຣີວິວໃຫ້ທຸກຄົນເບິ່ງ ທຸກຄົນກໍຢ່າລືມເປັນກຳລັງໃຈໃຫ້ອີ່ຫຼ້າອ້ອມຫັ້ນແຫຼະທຸກຄົນ ຢ່າລືມເຂົ້າມາເບິ່ງອີ່ຫຼ້າອ້ອມເນາະ ຝາກຕິດຕາມອີ່ຫຼ້າອ້ອມອີກເທື່ອໜຶ່ງແດ່ທຸກຄົນ. ຖ້າວ່າອີ່ຫຼ້າອ້ອມເຄີຍໂກຫົກ FC ກໍຕ້ອງຂໍໂທດຂໍອະໄພຫຼາຍໆ ຢ່າໂກດເດັກນ້ອຍຄົນນີ້ເດີທຸກຄົນເນາະ. ທຸກຄົນເອີຍ ກະເຂົ້າມາເປັນກຳລັງໃຈໃຫ້ຄືເກົ່າແດ່ເດີທຸກຄົນເອີຍ. ນ້ອງອ້ອມກະເລີ່ມຈະບໍ່ມີໄຟແລ້ວທຸກຄົນເອີຍ ເລີ່ມຈະບໍ່ມີໄຟໃນການເຮັດຄລິບແລ້ວທຸກຄົນເອີຍ ເຂົ້າມາເປັນກຳລັງໃຈໃຫ້ແດ່ທຸກຄົນເອີຍເນາະ. ກະຢ່າລືມເປັນກຳລັງໃຈໃຫ້ທຸກຄົນເນາະ. ນະ. ທຸກຄົນເອີຍ ນ້ອງອ້ອມກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງດົນ ແລ້ວກໍຈະລືມການເວົ້າ ການແບບວ່າ ແບບຄືທີ່ນ້ອງອ້ອມເວົ້າແຕ່ລະເທື່ອນະທຸກຄົນເນາະ ມັນຈະມີການເວົ້າອອກມາຕະຫຼອດເລີຍ ແຕ່ວ່າດຽວນີ້ບໍ່ຄ່ອຍໄດ້ຖ່າຍແລ້ວກະ ບໍ່ຮູ້ວ່າຈະເວົ້າຫຍັງ ແລ້ວກໍບໍ່ຮູ້ຈະຖ່າຍຫຍັງ ຄິດຄອນເທັນແທບຈະບໍ່ອອກເລີຍ ໃຫ້ FC ໄດ້ເບິ່ງທຸກຄົນເອີຍເນາະ ກະຊ່ວຍຄິດຄອນເທັນໃຫ້ແດ່ທຸກຄົນເນາະ ວ່ານ້ອງອ້ອມຈະເຮັດຫຍັງດີ ຖ້າທຸກຄົນຄອມເມັນມາຫຼາຍໆ ນ້ອງອ້ອມກໍຈະເຂົ້າໄປອ່ານເບິ່ງວ່າຈະໃຊ້ເຮັດຄອນເທັນຫຍັງດີເນາະທຸກຄົນເນາະ ໃນການຖ່າຍຄລິບທຸກຄົນ ຫຼືວ່າຈະເຮັດໃນການຣີວິວເຄື່ອງ ຫຼືວ່າໄປຫາຢູ່ຫາກິນແບບນີ້ ນ້ອງອ້ອມກໍບໍ່ຮູ້ຈະໄປຫາຫຍັງທຸກຄົນເລີຍເນາະ. ຊຸມື້ນີ້ແທບຈະບໍ່ໄດ້ອອກໄປໃສເລີຍ ນອກຈາກໄປບ່ອນເຮັດວຽກ ໄປໝ່ອງນ້ອງອ້ອມເຮັດງານຫັ້ນແຫຼະທຸກຄົນເອີຍ ໝ່ອງນ້ອງອ້ອມເຮັດງານ ແລ້ວກະຢູ່ໃນເຮືອນ ຖ້າບໍ່ໄດ້ໄປກໍຢູ່ແຕ່ໃນເຮືອນທຸກຄົນ ບໍ່ໄດ້ອອກໄປໃສເລີຍ ເພາະວ່ານ້ອງອ້ອມກໍມາຢູ່ນີ້ໄດ້ ໂອ້ ຫຼາຍເດືອນເຕີບແລ້ວ ແຕ່ກໍຍັງບໍ່ໄດ້ຮູ້ໝູ່ນະທຸກຄົນເນາະ ກະບໍ່ມີໝູ່ຈັກຄົນເລີຍມາຢູ່ພີ້ທຸກຄົນນະ ຕັ້ງແຕ່ຍ້າຍມາຢູ່ພີ້ຫຼາຍເດືອນເຕີບແລ້ວ ຕັ້ງແຕ່ມາຢູ່ໄທນີ້ຍັງບໍ່ທັນມີໝູ່ຈັກດີ້ເລີຍທຸກຄົນເລີຍເນາະ ບໍ່ທັນຮູ້ຈັກໃຜເລີຍ ແບບວ່າອອກໄປຂ້າງນອກກໍຈະມີແຕ່ໄປຮ້ານຄ້າ ໄປຮ້ານຄ້າເທົ່ານັ້ນແຫຼະ ເບິດເທົ່ານັ້ນແຫຼະທຸກຄົນເອີຍເນາະ ແລ້ວກະເບິດຫັ້ນກໍໄປໝ່ອງເຮັດວຽກເນາະ ເຮັດວຽກເຮັດງານຫັ້ນແຫຼະທຸກຄົນ ໄປກັບແມ່ກັບນ້ອງສອງສາມຄົນຫັ້ນແຫຼະທຸກຄົນເອີຍເນາະ. ດຽວມື້ໃດນ້ອງອ້ອມໄດ້ໄປ ນ້ອງອ້ອມຈະຖ່າຍໃຫ້ເບິ່ງນຳທຸກຄົນເອີຍເນາະ. ທຸກຄົນ ດຽວມື້ອື່ນນ້ອງອ້ອມຈະ ຣີວິວເຮືອນໃຫ້ເບິ່ງ ຖ້າໃຜຢາກເບິ່ງກໍຄອມເມັນມາຫຼາຍໆເນາະທຸກຄົນເນາະ. ກໍຢ່າລືມກົດໄລເປັນກຳລັງໃຈໃຫ້ຫຼ້າອ້ອມແດ່ ຫຼ້າອ້ອມກໍຈະບໍ່ຕົວະ FC ອີກແລ້ວ ຈະກັບມາລົງໃຫ້ FC ເບິ່ງອີກແລ້ວເນາະທຸກຄົນເນາະ. ທຸກຄົນຍັງຈຳອີ່ຫຼ້າອ້ອມຄົນນີ້ໄດ້ບໍ່? ດຽວຈະຢືນໃຫ້ເບິ່ງເດີທຸກຄົນ ນີ້ ຈຳອີ່ຫຼ້າອ້ອມຄົນນີ້ໄດ້ບໍ່ທຸກຄົນເນາະ? ກໍ ໂອ້ຍ ມາຢູ່ໄທນີ້ອ້ວນໆ ທຸກຄົນເລີຍເນາະ ເພາະວ່າກິນດີຢູ່ທຸກຄົນເລີຍເນາະ. ເບິ່ງນີ້ແກ້ມນ້ອງອ້ອມຈົນວ່າໃຫຍ່ເປັນພູເຂົາເລີຍນະທຸກຄົນເນາະ ວ່າອ້ວນແຮງຫຼາຍ ແບບວ່າໄດ້ກິນແບບບໍ່ຂາດເລີຍນະທຸກຄົນເນາະ. ໄປຮ້ານຄ້າແຕ່ລະເທື່ອນີ້ ໂອ້ຍ ເບິດເງິນເປັນຮ້ອຍ ເທື່ອລະຮ້ອຍເນາະ ໄປແຄ່ຮ້ານຄ້າເລີຍທຸກຄົນ. ຖ້າວ່ານ້ອງອ້ອມໄປເຊເວັ່ນແຕ່ລະເທື່ອກັບຍ່ານີ້ ປາດ ເບິດເທື່ອລະ 500 ທຸກຄົນເອີຍ. ແຕ່ວ່າຊື້ຫຼາຍກິນຫຼາຍນະທຸກຄົນເນາະ ກິນກະຈຸກກະຈິກກະອ້ວນຫັ້ນແຫຼະທຸກຄົນເອີຍເນາະ. ກໍຢ່າລືມເຂົ້າມາເບິ່ງອີ່ຫຼ້າອ້ອມແດ່ ຖ້າວ່າຄລິບນີ້ຟີດຊ່ອງໃຜກໍຢ່າລືມກົດເຂົ້າມາເປັນກຳລັງໃຈໃຫ້ອີ່ຫຼ້າອ້ອມເນາະ. ຢ່າເພິ່ງລືມກັນເດີທຸກຄົນເດີ. ອີ່ຫຼ້າອ້ອມກໍຈະບໍ່ໂກຫົກ FC ອີກແລ້ວ ຈະພະຍາຍາມລົງໃຫ້ FC ເບິ່ງຕະຫຼອດເນາະ ບັດນີ້ເນາະ ທຸກຄົນເອີຍເນາະ. ກໍນ້ອງອ້ອມມາ ຕັ້ງແຕ່ລົງໄປຕໍ່ພາສປອດເດືອນກ່ອນນັ້ນ ກະອີກບໍ່ກີ່ມື້ກໍຈະໄດ້ລົງໄປຕໍ່ແລ້ວເນາະທຸກຄົນເນາະ ກໍຈະໄດ້ລົງໄປຕໍ່ແລ້ວຈ້າທຸກຄົນເອີຍ. ກະນ້ອງອ້ອມກະ ທຸກຄົນເອີຍ ຈະລົງໄປຕໍ່ພາສປອດນີ້ກະໄປເຮັດວຽກໄດ້ສອງສາມມື້ນັ້ນກະ ເຮັດວຽກໄດ້ຫຼາຍມື້ເຕີບ ກະໄດ້ເງິນມາປະມານສາມສີ່ພັນນີ້ແຫຼະທຸກຄົນເອີຍ ຈະເກັບໄວ້ໄປຕໍ່ພາສປອດຫັ້ນແຫຼະທຸກຄົນເອີຍເນາະ. ກະລົງມານີ້ຈະໄດ້ຈັກເດືອນແລ້ວວະ? ນ້ອງອ້ອມລົງມານີ້ ໂອ້ ໄດ້ຫຼາຍເດືອນເຕີບແລ້ວ ມາຢູ່ພີ້ທຸກຄົນເອີຍເນາະ. ດຽວຂໍເບິ່ງໄປແປັບໜຶ່ງຈ້າ. ທຸກຄົນເອີຍ ດຽວຂໍເບິ່ງກ່ອນເນາະ ເພາະວ່ານ້ອງອ້ອມມາຢູ່ໄທນີ້ ນ້ອງອ້ອມບໍ່ໄດ້ນັບມື້ເລີຍເນາະ ເພາະວ່າໄປຕໍ່ພາສປອດ ນ້ອງອ້ອມກໍບໍ່ໄດ້ນັບມື້ເລີຍວ່າຈະໄດ້ໄປຕໍ່ອີກມື້ໃດ ຈະໄດ້ລົງໄປຕໍ່ອີກມື້ໃດ ບໍ່ໄດ້ນັບເລີຍ ມີແຕ່ວ່າ 2 ເດືອນລົງ ເຮົາໄປຕໍ່ເດືອນກ່ອນນັ້ນ ລົງມາໄທນີ້ວັນທີ 17 ເນາະທຸກຄົນເນາະ ເຮົາກໍຈະລົງໄປຕໍ່ວັນທີ 16 ເດືອນທີ 2 ເນາະທຸກຄົນເນາະ. ດຽວເບິ່ງກ່ອນວ່ານ້ອງອ້ອມຈະໄດ້ລົງໄປຕໍ່ອີກບໍ່ກີ່ມື້ນີ້ ແຕ່ວ່າໃຫ້ເບິ່ງພາສປອດບໍ່ໄດ້ເດີທຸກຄົນເນາະ. ສອງຫົວນີ້ຄືຂອງນ້ອງອ້ອມກັບນ້ອງອ້ຳເນາະທຸກຄົນເນາະ. ອ້ອມລົງມາຢູ່ນີ້ກະ ໂອ້ ໄດ້ຫຼາຍເດືອນເຕີບແລ້ວລະມັ້ງ ທຸກຄົນເອີຍເນາະ. ມາຢູ່ແບບວ່າບໍ່ໄດ້ນັບມື້ນັບວັນເລີຍຫັ້ນນະ ມາຢູ່ແບບມາເລີຍຫັ້ນນະທຸກຄົນເອີຍນະ. ຂໍເບິ່ງກ່ອນຈ້າທຸກຄົນເອີຍ ລືມແລ້ວໄດ໋ວ່າຕົວເອງລົງມາຈັກເດືອນແລ້ວທຸກຄົນເອີຍ. 5 ເດືອນ 5 ເດືອນ 5 ເດືອນ ຈະ 5-6 ເດືອນແລ້ວທຸກຄົນເອີຍ 6 ເດືອນເນາະທຸກຄົນ. ລົງມານີ້ປະມານ 5-6 ເດືອນແລ້ວ ຈະມາຢູ່ໄທນີ້ ແຕ່ວ່ານ້ອງອ້ອມມາຢູ່ພີ້ກໍຍັງບໍ່ທັນມີໝູ່ຈັກຄົນເລີຍຈ້າທຸກຄົນ ນອກຈາກການເຮົາໄປໂຮງຮຽນ ເຮົາຈຶ່ງຈະມີໝູ່ເນາະທຸກຄົນ. ແຕ່ວ່ານ້ອງອ້ອມກໍບໍ່ຮູ້ວ່າຈະໄດ້ໄປຫຼືບໍ່ເປີດເທີມນີ້ນະທຸກຄົນເນາະ ແຕ່ວ່ານ້ອງອອນກັບນ້ອງອ້ຳ ເອີຍ ນ້ອງອອນກັບນ້ອງກວາງນະຈະໄດ້ໄປເນາະທຸກຄົນເນາະ ເພາະວ່າເປີດເທີມນີ້ກໍຈະໄດ້ໄປຝາກໄວ້ໃນໂຮງຮຽນໃນບ້ານນາຄອນນີ້ແຫຼະທຸກຄົນເນາະ ເພາະວ່າໄປຝາກອະນຸບານໄວ້ນະທຸກຄົນ ເປັນເດັກອະນຸບານ. ແລ້ວນ້ອງອ້ອມກັບນ້ອງອ້ຳນີ້ກໍຍັງບໍ່ທັນຮູ້ວ່າຈະໄດ້ຮຽນຫຼືບໍ່ເນາະທຸກຄົນເນາະ. ແຕ່ນ້ອງອ້ອມກໍ ຄັນວ່າໄດ້ຮຽນ ນ້ອງອ້ອມກໍຍັງບໍ່ຮູ້ວ່າຈະຮຽນຫຍັງດີທຸກຄົນເອີຍເນາະ. ຕອນແລກກໍນ້ອງອ້ອມກັບນ້ອງອ້ຳ ແບບວ່າບໍ່ໄດ້ຄ່ອຍຮຽນນະ ຢູ່ລາວນະທຸກຄົນເນາະ ຮຽນບໍ່ທັນເພື່ອນແບບນີ້ນະທຸກຄົນ. ນ້ອງອ້ອມໄປຮຽນຢູ່ລາວ ມ.1 ກະຮຽນຈົບຢູ່ ແຕ່ວ່າມັນບໍ່ມີໃບປະກາດເນາະທຸກຄົນເນາະ ແບບວ່າບໍ່ມີວຸດການຮຽນຫັ້ນນະທຸກຄົນ ແຕ່ວ່າມີຢູ່ຂອງຫ້ອງ ປ.5 ເນາະທຸກຄົນເນາະ ຫ້ອງ ປ.5 ນະມີທຸກຄົນ ແຕ່ບໍ່ຮູ້ວ່າຈະໄດ້ຮຽນຫຼືບໍ່ທຸກຄົນເລີຍເນາະ. ກະຖ້າເບິ່ງຕອນເປີດເທີມນີ້ແຫຼະ ຄັນວ່າຮຽນກໍຈະໄດ້ຮຽນແບບຮຽນລັດເອົານະ ຮຽນ ກສນ ແບບນີ້ເນາະ. ອ້ອມກໍຢາກຮຽນຢູ່ ເພາະວ່າຢາກມີໝູ່ຫັ້ນນະທຸກຄົນເນາະ ເຮົາມາຢູ່ພີ້ ຄັນວ່າໄດ້ປີສອງປີພຸ້ນນະ ມັນຈຶ່ງຈະມີໝູ່ ເພາະວ່ານ້ອງອ້ອມແບບເປັນຄົນທີ່ບໍ່ມັກອອກໄປໃສເລີຍຫັ້ນນະທຸກຄົນເລີຍເນາະ ບໍ່ອອກໄປຫຼິ້ນໄປໃສເລີຍນະທຸກຄົນ ຈະຢູ່ແຕ່ໃນເຮືອນເນາະທຸກຄົນເນາະ. ຄັນວ່າສ່ວນມາກກະມີແຕ່ຜູ້ໃຫຍ່ພາໄປເນາະທຸກຄົນເນາະ ເທື່ອ ຄືແບບນີ້ແຫຼະ ກະຄັນວ່ານ້ອງອ້ອມໄດ້ອອກໄປຂ້າງນອກກະບໍ່ຮູ້ຈະອອກໄປໃສຫັ້ນນະທຸກຄົນເລີຍເນາະ ມັນບໍ່ມີໝ່ອງໄປ ແລ້ວເຮົາກະບໍ່ລຶ້ງ ແບບວ່າເຮົາມາເຮົາກໍຢູ່ແຕ່ໃນເຮືອນ ເຮັດແຕ່ວຽກແບບນີ້ທຸກຄົນເນາະ ກໍຕ້ອງໄດ້ໄປໂຮງຮຽນເທົ່ານັ້ນແຫຼະ ມັນຈຶ່ງຈະມີໝູ່ຫຼາຍໆນຳໝູ່ເນາະ ເພາະວ່າຄັນໄປໂຮງຮຽນນີ້ນ້ອງອ້ອມຄືເບິ່ງຄືຊິຫຼາຍເນາະ ໂຮງຮຽນຢູ່ເມືອງໄທເນາະ ເພາະວ່ານ້ອງອ້ອມໄປໂຮງຮຽນຢູ່ເມືອງລາວນະ ນ້ອງອ້ອມຮຽນຕັ້ງແຕ່ປະຖົມເນາະທຸກຄົນ ຕັ້ງແຕ່ຊັ້ນ ປ.1 ຈົນຮອດ ປ.5 ນີ້ມັນມີແຄ່ 32 ຄົນທຸກຄົນເລີຍ ຊ່ວງນ້ອງອ້ອມຮຽນເນາະ ສະໄໝນ້ອງອ້ອມຮຽນນະ ຕັ້ງແຕ່ ປ.1 ຮອດ ປ.5 ນີ້ມີແຕ່ 32 ຄົນ ໜ້ອຍແຮງທຸກຄົນເລີຍເນາະ. ແຕ່ວ່າຄັນຢູ່ເມືອງໄທນີ້ຄືຊິຫຼາຍ ເປັນຮ້ອຍໆຄົນ ກໍບໍ່ຈັກທຸກຄົນເນາະ ຄັນນ້ອງອ້ອມໄດ້ໄປຮຽນຄືຊິມີໝູ່ຫຼາຍທຸກຄົນເລີຍເນາະ ເພາະວ່ານ້ອງອ້ອມໄປຮຽນຢູ່ລາວສ່ວນມາກກະມີໝູ່ແບບໝູ່ບ້ານດຽວກັນເນາະ ເພາະວ່າໂຮງຮຽນມັນຢູ່ໃນບ້ານ ເຮົາກະໄດ້ອອກໄປຫຼິ້ນຫຼາຍໆໝ່ອງແດ່ ເພາະວ່າຢູ່ບ້ານເຮົາກະມີໝູ່ເນາະ ຄັນວ່າເຮົາຢູ່ພີ້ບໍ່ມີຮອດໝູ່ ບໍ່ມີຮອດຫຍັງເລີຍທຸກຄົນ ບໍ່ໄດ້ໄປຫຼິ້ນໃສເລີຍ. ກະທຸກຄົນເອີຍ ຈະເລີ່ມນອກເລື່ອງແລ້ວທຸກຄົນ ນ້ອງອ້ອມກໍຈະກັບມາລົງຄລິບໃຫ້ທຸກຄົນເບິ່ງອີກແລ້ວເນາະທຸກຄົນເນາະ ກໍບໍ່ຮູ້ຈະເຮັດຫຍັງແລ້ວນະທຸກຄົນ ເພາະວ່າມັນບໍ່ມີວຽກໃຫ້ເຮັດ ກໍຕ້ອງໄດ້ເຮັດແຕ່ຄລິບເທົ່ານັ້ນແຫຼະທຸກຄົນເອີຍ. ຊ່ວງນີ້ກໍຈະເລີ່ມເຂົ້າຍາມນາແລ້ວ ນ້ອງອ້ອມຫຼຽວໄປຕາມທົ່ງນານີ້ກໍຈະມີແຕ່ພວກເພິ່ນໄຖນາ ຫວ່ານນາເນາະທຸກຄົນ ໄຖເຂົ້າເນາະທຸກຄົນ. ມື້ຄືນນີ້ກໍຝົນຕົກເນາະ ຕົກແທບຈະຄູ່ມື້ເລີຍຈ້ະທຸກຄົນເອີຍເນາະ. ຄລິບນີ້ນ້ອງອ້ອມກໍຈະຈົບໄວ້ພຽງເທົ່ານີ້ ຢ່າລືມກົດໄລ້ກົດແຊເປັນກຳລັງໃຈໃຫ້ຫຼ້າອ້ອມເດີ ເຂົ້າມາເບິ່ງຫຼ້າອ້ອມຫຼາຍໆ ຄັນທຸກຄົນເຂົ້າມາເບິ່ງຫຼາຍໆ ນ້ອງອ້ອມກໍຈະພະຍາຍາມລົງໃຫ້ທຸກຄົນເບິ່ງ ຖ້າວ່າບໍ່ມີຄົນເບິ່ງ ນ້ອງອ້ອມກໍຄືຊິບໍ່ໄດ້ລົງເນາະທຸກຄົນເນາະ ຄືຊິບໍ່ໄດ້ລົງແລ້ວ ຖ້າວ່າບໍ່ມີຄົນເບິ່ງ. ຖ້າວ່າຍອດວິວຂຶ້ນຫຼາຍ ນ້ອງອ້ອມກໍຈະຖ່າຍໃຫ້ທຸກຄົນເບິ່ງເນາະ ເພາະວ່າບໍ່ມີກຳລັງໃຈເລີຍ ບໍ່ມີຄົນເບິ່ງຫັ້ນນະທຸກຄົນ. ສຳລັບຄລິບນີ້ກໍຂໍຕົວໄປແລ້ວ ໄວ້ພົບກັນຄລິບໜ້າ ສະບາຍດີ ໄປແລ້ວ ບາຍບາຍ.